ກົດໝວກແດ່ ໃຫ້ FC ເຂົາເບິ່ງ. ເພາະວ່າຫາມນີ້ຫຼາຍຄົນຫາມຕອກໄມ້ໃສ່ຕື່ມນີ້ ຕອກຂັດມັນນີ້ ແລ້ວກະພ້ອມພຽງຮຽງໜ້າກັນ ເທິງຊ່າງ ເທິງທີມງານເຮົາ ແມ່ນວ່າຫາມໄປເບື້ອງພຸ້ນພີ່ນ້ອງເອີຍ. ວັນສຸກບໍ່ຊິຕັ້ງຂຶ້ນ ຊ່າງວ່າ. ແມ່ນ. ໂອ້ ມື້ນີ້ວັນຫຍັງລະມື້ນີ້? ມື້ນີ້ວັນພຸດ. ວັນພຸດເນາະ. ວັນສຸກ ແມ່ນ. ວັນສຸກ ຈັກໄດ້ຕັ້ງຈັກບໍ່ ເພາະວ່າເຮົາ ອັນນ່າ ຊິໄດ້ຍໍປະຕູນ້ອຍອອກເນາະ ຄັນວ່າມັນໄວກະບາງທີກະໄດ້ຕັ້ງເນາະ. ເຫຼັກຕະປູ 10 ເອົາໂລໜຶ່ງ ເອົາແກັດໜຶ່ງກະໄດ້ ແລ້ວກະເລືອກເບິ່ງອັນນັ້ນ ຫົວມັນໄດ໋ ຢ້ານຫົວມັນ ອັນນ່າ ຫົວມັນປູນະ ປູກາງ ເຮົາຕອກໃຫ້ມັນຄົດ ເອົາຫົວພຽງເດີ ເຫຼັກຕະປູນີ້. ຕະປູແກັດໜຶ່ງບໍ? ຕະປູ 10 ຕະປູ 10 ແກັດໜຶ່ງ ຕະປູແປດແກັດໜຶ່ງ ແລ້ວກະ ຕະປູແປດແກັດໜຶ່ງ. ບັດນີ້ຕາມຄວາມຄິດຂອງນ້ອງຫັ້ນນະ ຢາກໃຫ້ທີມງານເຮົາມ້າງບໍ່? ຢາກໃຫ້ຊ່າງເຮົາມ້າງບໍ່ເຮືອນນີ້ ຫຼືວ່າບໍ່ມ້າງ ຫຼືວ່າໃຫ້ຫາມເອົາ? ໃຫ້ຫາມເອົາ. ໃຫ້ຫາມເອົາ ກໍຄືວ່າແຫຼະເນາະ ຖ້າວ່າມ້າງນີ້ກໍບອກວ່າມື້ໜຶ່ງນີ້ບໍ່ແລ້ວ ມື້ໜຶ່ງນີ້ແລ້ວກໍ ດີບັນນາແຮງຝົນຕົກ. ແມ່ນໆ ແຮງຊ່ວງນີ້ແຮງພາຍຸເຂົ້າທາງລາວໃຕ້ເດີພີ່ນ້ອງເດີ. ໂທ້ ບັນຍາກາດຍາມມື້ເຊົ້າ ຫຼືວ່າສີສວຍໆເນາະ ພໍ່ແມ່ພີ່ນ້ອງເນາະ ຢູ່ທີ່ໝູ່ບ້ານໜອງເດີມຄືເກົ່າ ກົງກັບວັນພຸດ ພໍ່ແມ່ພີ່ນ້ອງເອີຍ ວັນທີ 23. ກ່ອນກໍກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວເດີ ພໍ່ແມ່ພີ່ນ້ອງເອີຍ. ມື້ຄືນນີ້ເມືອເດິກເນາະ ເມືອຄ່ຳພີ່ນ້ອງ ຫຼັງຈາກທີ່ວ່າທີມງານເຮົາກິນເຂົ້າຢູ່ບ້ານໜອງເດີມແລ້ວ ກະເລີຍແຍກຍ້າຍເນາະ ອອກເດີນທາງພີ່ນ້ອງເອີຍ. ມື້ນີ້ກະບ່າວໂກມາກັບບ່າວຕູນ ແລ້ວກະບ່າວເຈັບເດີ ພໍ່ແມ່ພີ່ນ້ອງເອີຍ. ແລ້ວກະມາເບິ່ງເລື່ອງບ້ານຄືເກົ່າພີ່ນ້ອງເອີຍ ມາເບິ່ງຊ່າງວ່າຊ່າງເຮັດບ້ານຂອງໜອງເດີມຮອດໃສແລ້ວເນາະ ມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າຄືບໜ້າເທົ່າໃດແລ້ວ ວ່າເຂົາເຈົ້າເຮັດເນາະ ງ່າຍ. ແຕ່ວ່າຕອນນີ້ເບິ່ງກະແດດເດີພີ່ນ້ອງເດີ ແດດອອກແຮງໆ ຕອນນີ້ນີ້ ຄືມື້ວານນີ້ເລີຍນີ້ ແດດອອກແຮງເລີຍ ຄືຕອນເຊົ້າມື້ວານນີ້ ຕອນເຊົ້າວານນີ້ກະແດດອອກແຮງຂະໜາດ ແລ້ວກະເບິ່ງຄືມື້ນີ້ອີກ ອອກແຮງຂະໜາດພີ່ນ້ອງເອີຍ. ແຕ່ວ່າຊ່າງເພິ່ນເຮັດຢູ່ນີ້ພີ່ນ້ອງ ນີ້ ເສົາອັນນີ້ຕັ້ງແຕ່ມື້ວານນີ້ເນາະ ລຽບຮ້ອຍແລ້ວພີ່ນ້ອງເອີຍ. ມີບ່າວໂກ ແລ້ວກະຊ່າງຊ່ວຍກັນບາກ ຊ່ວຍກັນແປງນະ ນີ້ ນີ້ ລຽບຮ້ອຍ ຄົບທຸກເສົາແຫຼະ ຄົບເກົ້າເສົາເລີຍພີ່ນ້ອງເອີຍ. ນີ້ແຕ່ມື້ວານນະ ກົບກໍລຽບຮ້ອຍ ນີ້ເບື້ອງນີ້ກໍລຽບຮ້ອຍພີ່ນ້ອງເອີຍ ເບື້ອງນີ້ນີ້ ລຽບຮ້ອຍເລີຍ ສົມບູນ ສົມບູນ ເຫຼືອແຕ່ວ່າ ນີ້ ປ້າ ມ້າງອອກເລີຍ ເອົາຜ້າແພມ້າງອອກເລີຍ. ໜ້າຈະແມ່ນມື້ນີ້ກົບໄມ້ເສັ້ນ ສະບາຍດີຊ່າງ. ສະບາຍດີ. ແລ້ວເນາະ ກົບອັນນັ້ນວານນີ້ ກົບເສົາລຽບຮ້ອຍພີ່ນ້ອງ. ເສົານີ້ແລ້ວແລ້ວ ແຕ່ວ່າຍັງແຕ່ໄມ້ຄານ. ໄມ້ຄານ ໄມ້ເສັ້ນກໍຍັງເນາະ. ແມ່ນ ໄມ້ເສັ້ນກໍຍັງ ໄມ້ເສັ້ນໄມ້ແປ້ນກໍຍັງ. ຝົນໄລ່ເດ້ວ່າ ຝົນໄລ່ ບອກໃຫ້ພັກຜ່ອນ ແຍກຍ້າຍເລີຍບາດນີ້ ຢ້ານຊ່າງເມື່ອຍ ເລີຍສວຍໂອກາດເທື່ອໜຶ່ງ ສວຍໂອກາດໃຫ້ຝົນຕົກເນາະ. ມື້ແລງນີ້ຝົນຕົກອີກບໍ່ຈັກ ມື້ແລງນີ້ ສົງໄສຝົນຕົກອີກບໍ່ຈັກ ມື້ແລງນີ້ນີ້. ມາອັບເດດຄືເກົ່າພີ່ນ້ອງ. ໄມ້ເສັ້ນເຂົາກົບແລ້ວກໍໄປປະຢູ່ພຸ້ນພີ່ນ້ອງ. ຕອນນີ້ໄມ້ຂ້າງນີ້ຍັງກົບຢູ່. ມື້ນີ້ໄດ້ປັກໄຟສອງປັກແລ້ວບັດນີ້ ສະບາຍແດ່ແລ້ວບັດນີ້. ຕັດ ສຽບໄຟນີ້ ຕົວໃດ ມັນບໍ່ທັນຕິດ. ຍັງບໍ່? ຍັງ ຍັງ ຍັງ. ເອົາ ເປີດເລີຍເວີຍ. ເອົາ ເອົາເບິ່ງ ການມານີ້ ຍາວຫຼາຍບໍ່? ຕັດອອກແມ່ນບໍ່? ບໍ່ ໃຫ້ມັນສະເໝີ. ຕັດໃຫ້ມັນສະເໝີ. ພີ້ ພີ່ນ້ອງ ເຫັນບໍ່? ຕັດສ່ຳນີ້ເນາະ. ແມ່ນ. ອັນຫຸ່ນໜຶ່ງນີ້ແຫຼະພີ່ນ້ອງເອີຍ ຕັດອອກ ເພາະວ່າມັນຍາວຫຼາຍ ມັນບໍ່ສະເໝີກັນ ເສົາມັນບໍ່ສະເໝີກັນ. ເສົາໜຶ່ງກະ 4 ແມັດ ເສົາໜຶ່ງກະ 3 ແມັດ 9 ເອົາ 3 ແມັດ 9 ເບິດເລີຍ. ນີ້ ມາຈັກໂມງຕອນເຊົ້າ? ຕອນເຊົ້ານີ້ບໍ່? 8 ໂມງ. 8 ໂມງ. ແມ່ນ 8 ໂມງເຊົ້າພີ່ນ້ອງ ມາເຮັດວຽກ. ໂອ້ ແດດອອກ ແດດແຮງອີ່ຫຼີມື້ນີ້ນີ້. ສົງໄສຢູ່ມື້ແລງນີ້ນີ້. ບໍ່ລອດເນາະ. ບໍ່ລອດແລ້ວມື້ແລງ. ໄລ່ຄືເກົ່າ. ມັນໄລ່ຄືເກົ່າ. ມື້ນີ້ຊິບໍ່ແລ້ວບໍ່ ກົບ ອັນນີ້ ໄມ້ເສັ້ນ? ວານນີ້ບາກ. ຄະແນມື້ວານນີ້ບາກ ອັນນີ້ລຽບຮ້ອຍເນາະ. ແມ່ນ. ຫຼັງຝົນຕົກກໍລົງມາຢູ່ຕິວານນີ້ນີ້? ລົງ. ລົງມາບາກເນາະ. ແມ່ນ. ບາກເສົານະ ເພາະວ່າຂ້ອຍໄປທາງພຸ້ນ ໂອ້ຍ ຕົ້ນໄມ້ຫັກຕະເພີດຕະເພີ ເບື້ອງລະຫັ້ນ ຕົ້ນໄມ້ຫັກທັບທາງຫັ້ນ. ຢູ່ບ້ານຂ້ອຍກະສາຍໄຟຂາດຢູ່ເຮືອນວານ. ຂາດບໍ່? ແຮງອີ່ຫຼີ ວານຝົນຕົກ ພາຍຸເຂົ້າ. ໝາກມ່ວງມັນຫັກໃສ່ສາຍໄຟ. ມື້ວານນີ້ພາຍຸເຂົ້າ ວານນີ້. ບໍ່ສອດໃສ່ນະ ຄຸນໄປປິ່ນນະ. ບໍ່ຂາດ ບໍ່ຂາດຢູ່ເດີ ໄມ້ ໄຟແຮງຢູ່ຕິໄຟ? ໂອ້ຍ ຮ້ອຍ. ຢ້ານວ່າເບື້ອງໜຶ່ງກົບເບື້ອງໜຶ່ງອັນນີ້. 100% ຢ້ານວ່າໄຟບໍ່ແຮງ ສາຍນ້ອຍບໍ່ ສາຍໃຫຍ່ແລ້ວເນາະ. ບັດນີ້ເອົາສາຍນ້ອຍໃສ່ຫຼາຍນີ້ ຢ້ານມັນຊັອດເນາະ. ມາປ່ຽນໃໝ່ ເອົາສາຍໃຫຍ່ມາບັດ. ບໍ່ວ່າເຮົາ ຈຳໄດ້ເຮົາຊິໄດ້ໃສ່ ແຮງຫຼາຍເນາະ ໃສ່ບາກອີ່ຫຍັງ ມັນງ່າຍ. ສາຍນ້ອຍພໍດີໄຟໄໝ້ຍາກອີກ. ຕັດຂາດບາດດຽວນີ້ງ່າຍຢູ່. ນີ້ເຮົາປິ່ນໄປ ມັນນ້ອຍເນາະ. ເປັນອັນນັ້ນແຫຼະ. ວົງເດືອນມັນນ້ອຍ ເລີຍບໍ່ຂາດປຸດບາດດຽວພີ່ນ້ອງເອີຍ. ສະບາຍດີນ້ອງເດັ່ນ ສະບາຍດີ. ກົດໝວກຕາເບິ່ງ ກົດໝວກແດ່ ໃຫ້ FC ເຂົາເບິ່ງ ໃຫ້ເຊາະຢູ່. ມັນບໍ່ສະເໝີບໍ່? ມັນບໍ່ພຽງ ມັນບໍ່ ວຽກກໍມາເຊາະຈັ່ງຊີ້ແຫຼະ. ຄ່ອຍເຊາະ ຄ່ອຍເຊາະ ອາດຈະແຫ້ງເບື້ອງຊ້າຍບໍ່? ອໍ ຄ່ອຍເຊາະ ຄ່ອຍເຊາະມັນ. ຝົນຟ້າໝົດເນາະ ມື້ວານນີ້ເນາະ. ຝົນໄຫຼມື້ວານນີ້ ພໍດີແລ້ວເອົາຂີ້ເລື່ອຍນີ້ໄປເຮັດສວນ ເຮັດສວນຜັກ ເຮັດນານຜັກ. ເຫັນ FC ເພິ່ນວ່າໃຫ້ໄປເຮັດນານຜັກ ນານຜັກ. ໄດ້ບໍ່? ຜ່ານແລ້ວບໍ່? ຫາຊ່າງແລ້ວແນ່ພີ່ນ້ອງເອີຍ. ເບື້ອງໜຶ່ງຕັດ ເບື້ອງໜຶ່ງກົບ. ທັງຕັດທັງກົບ. ຕີນເສົາເຂົາເອົາມາແລ້ວບໍ່ ຫຼືຍັງ? ເຂົາຊື້ແລ້ວບໍ່ ຫຼືຍັງ? ຍັງ. ຕີນເສົາຍັງບໍ່ທັນມີເດີພີ່ນ້ອງເດີ ຕີນເສົາບໍ່ທັນມີ. ຈະໄດ້ ບ່າວເຈັບເພິ່ນນີ້ ບ່າວເຈັບ. ໂດຍ ສະບາຍດີ. ເຫັນບໍ່? ເພິ່ນວ່າເລ່ລັບຫຼັງ ຈັກມາເລ່ຫຍັງນີ້ ເຫັນບໍ່? ເພິ່ນ ແຕ່ອາຕູນເດ້ ອາຕູນ ເດີມພີ່ນ້ອງ. ຮະ? ເດີມ ເດີມ. ນ້ຳ ບໍ່ ນ້ຳກໍປ່ອຍ. ມາດົນແລ້ວບໍ່? ມາດົນແລ້ວ. ຮະ? ມາດົນແລ້ວ ມາແຕ່ເຊົ້າ. ແຕ່ເຊົ້າພຸ້ນ. ນີ້ ມາກັບບ່າວເຈັບຄືເກົ່າພີ່ນ້ອງ. ເບິ່ງຊ່າງລາວຕັດ. ສະບາຍດີ ສະບາຍດີ. ຮອດໃສລະ ວຽກງານ? ລາວກົບ. ວາງຕີນເສົາລົງເນາະ ປະມານວ່າໃຊ້ເວລາປະມານວ່າ 3 ມື້ສ່ຳນັ້ນແຫຼະ ໃຊ້ເວລາ 3 ມື້. ເອົາໄວ້ນຳກັນເລີຍ ຢູ່ພຸ້ນກໍໄດ້ ເອົາໄວ້ ໄດ້ຈັກໜ້ອຍກໍປະກອບເລີຍ. ໄດ້ຈັກແຜ່ນລະກົບ ຈັກເຊັນນະ? 10 ປາຍ 10 ປາຍ 20. ໂອ້ ໝາກເງາະ ໝາກເງາະອ້າຍນ້ອຍ ນ້ອຍ ຍັງນ້ອຍຢູ່ນີ້ ຍັງນ້ອຍຢູ່ນີ້. ຢູ່ບ່ອນແດນເລີຍ. ແດນເລີຍບໍ່ນີ້? ແມ່ນ. ໂອ້ ແດນໄປລາວເລີຍ. ໄດ້ບໍ່? ໃສ່ເອົາ. ຍໍຊອຍນະຮະ. ນ້ອງເດັ່ນກົບເປັນບໍ່? ລອງເບິ່ງຫັ້ນ ລອງເບິ່ງ ລອງກົບເບິ່ງຫັ້ນ ລອງກົບ ລອງ ສີມືເບິ່ງບາດໜຶ່ງ. ບ້ານກໍຮ້ອນຢູ່ບໍ່ ບ່າວຈິບ? ກະວ່າແລ້ວບໍ່ກົບມື້ນີ້ ກົບໄມ້ເຊັນນີ້. ຈັ່ງວ່າຄືກັນ ບໍ່ແລ້ວດອກ ປະກອບເລີຍ ແຕ່ກົບຊຸມ 5 ເມັດຕົວນີ້ກ່ອນ ກາງຄືນ ປະກອບເລີຍບໍ່? ໂດຍ ປະກອບເລີຍ. ໂອ້ ຄິດວ່າກົບປະກ່ອນ ກົບປະກ່ອນ. ບໍ່ ວ່າວັນສຸກເຂົາຊິຍໍ ຢ້ານບໍ່ທັນ. ວັນສຸກບໍ່? ໂດຍ ມື້ນີ້ເຂົາຊິມ້າງເລີຍມື້ອື່ນ ຫຼືວ່າຄັນວ່າບໍ່ມ້າງ ມີແຕ່ຍໍປະ. ໂອ້ ບັດນີ້ເຂົາ ນ້ອງເດັ່ນນີ້ ເຂົາວ່າຊິໃຫ້ມ້າງບໍ່ລະ ຫຼືວ່າຊິຍໍເອົາ? ສຸດເພິ່ນເທົ່ານັ້ນ. ຖ້າວ່າມ້າງ ພວກເຈົ້າໄດ້ມຸງຜ້າບັດໄປຢູ່ລຸ່ມພຸ້ນແລ້ວ ປາກະເພພຸ້ນແລ້ວ. ຖ້າວ່າບໍ່ມ້າງຫັ້ນແມ່ນວ່າຫາມເອົາ ຫາມໄປຢູ່ເບື້ອງພຸ້ນພຸ້ນ. ໃຫ້ຊ່າງລາວກົບກ່ອນເນາະ. ຊ່າງລາວກົບ ດຽວບ່າວໂກກົບນຳຫຼັງກໍໄດ້. ໃຫ້ລາວກົບກ່ອນ. ໂອ້ ກົບໃໝ່ ມາກົບໃໝ່ຄືເກົ່າ. ກະບໍ່ຍາກ ແລ້ວກໍບໍ່ງ່າຍ ກົບໃໝ່ຂະໜາດນີ້. ຕັດແລ້ວລະບໍ່? ພວກພີ່ນ້ອງກິນໄດ້ ບໍ່ແມ່ນວ່າຂ້າຖິ້ມໄດ໋. ຈະຂ້າຫຍັງອີກແລ້ວບາດນີ້. ວຸ້ນອີກແລ້ວ. ຄືຮີດນີ້ມີແຕ່ເສຍກັບເສຍເນາະອ້າຍເນາະ. ແມ່ນ. ແຕ່ວ່າພີ່ນ້ອງກໍໄດ້ກິນຄືກັນພີ່ນ້ອງ. ຄັນບໍ່ຖືຮີດກໍບໍ່ໄດ້ກິນເດ້. ດີຢ່າງໜຶ່ງເນາະ. ແມ່ນໆ. ດີວ່າມີຮີດ. ຕົວຢ່າງວ່າງານນີ້ເປີດສຽງຕູ້ສຽງເພງໄດ້ເນາະ. ແມ່ນ. ເຕັ້ນຄືເຮືອນອ້າຍນ້ອຍນີ້ ງານແຕ່ຕອນແລງຮອດຕອນເຊົ້າ. ແມ່ນ. ກິນເຂົ້າເຫຼົ້າ ແມ່ນແບບນັ້ນບໍ່? ແມ່ນໆ. ອໍ ຕອນແລງຮອດຕອນເຊົ້າພຸ້ນ. ຊິເອົາອາຫານມາແຕ່ໃສລ້ຽງແຂກ? ເພິ່ນຊິລ້ຽງແລ້ວມັນ ບໍ່ມີກະ ຢູ່ຫັ້ນເນາະ ເປັນວິທີ. ໂອ້ ເນາະ. ໂດຍ ບໍ່ຈຳເປັນຕ້ອງວ່າມີອັນນັ້ນອັນນີ້ ຄັນຄົນມີແລ້ວກະແຮ່ງດີ. ໂດຍ. ຄັນຄົນມີກະກິນອີ່ມ. ໂດຍໆ. ຖ້າວ່າເຮົາຄົນບໍ່ມີແລ້ວກະພີ່ນ້ອງມາ ຈັບໄປເນາະ ອັນນ່າ ເຕົ້າໂຮມກັນແບບວ່າອົບອຸ່ນເພິ່ນ ເຮືອນຊານເພິ່ນໃຫ້ຢູ່ດີມີແຮງ ແລ້ວກະມານັ່ງມາປາກມາເວົ້າເນາະ ມາສູບ ມາເລົ່າເລື່ອງກັນເນາະ ຫຍັງ ມາອັນນ່າ ມາເລົ່າເລື່ອງ ກິນນ້ຳກິນໃນນຳກັນ ເວົ້າປາກເວົ້າເລົ່າເລື່ອງກໍມ່ວນໄປຢ່າງໜຶ່ງເນາະ ແບບວ່າເຮົາຄືກັນແບບນັ້ນ. ບໍ່ຈຳເປັນຕ້ອງວ່າ ໂອ້ ມີກິນບໍ່ຫຼາຍບໍ່ ມັນກະບໍ່ຈຳເປັນເນາະ. ເຂົ້າໃຈ ເຂົ້າໃຈ ເຂົ້າໃຈແລ້ວ ເຂົ້າໃຈແລ້ວ. ອ້າວ ບໍ່ກວນແລ້ວອ້າຍ. ໂດຍມີກໍມີ ໂດຍມີກໍມີ. ມາຍາກແທ້ບັດນີ້ ປະກອບເຂົ້າ ມັນອອກຄືງ່າຍ ປະກອບເຂົ້ານີ້ຄືວ່າຍາກ. ບັດປະກອບເຂົ້າຄືວ່າ ເບິ່ງຊ່າງລາວກົບໄມ້ຕໍ່ ພີ່ນ້ອງເອີຍ ຮ້ອນອີ່ຫຼີ ຮ້ອນຂະໜາດທາງນີ້. ມາເບິ່ງຊ່າງກົບໄມ້ອີກ ເລາະຕ້ອງໄປໝ່ອງນີ້ໝ່ອງເກົ່ານີ້ແຫຼະ ຈັກບ່າວຕູນຈັກຢູ່ໃສ. ເບິ່ງເດີພີ່ນ້ອງເດີ ນີ້ ເພາະວ່າໄມ້ກະຫັກຮຽບຮ້ອຍພີ່ນ້ອງເອີຍ ຫັກແລ້ວ ທາງໃນໂລ່ງຈະໂປ່ງ ປ້ອນຫົວໄປ ຈະເອ ນີ້. ນີ້ແຫຼະ. ເພາະວ່າ ຖ້າບໍ່ອັນນັ້ນ ຖ້າບໍ່ມ້າງກະຊິຫາມໄປເນາະ. ຖ້າບໍ່ມ້າງແມ່ນວ່າຫາມໄປ ຖ້າວ່າມ້າງນີ້ແມ່ນວ່າ ພວກນ້ອງໆກະຈະຢູ່ກະຕູບຢູ່ພຸ້ນແຫຼະ ປາກເພພຸ້ນແຫຼະພີ່ນ້ອງເອີຍ ຖ້າວ່າມ້າງເນາະ. ແຕ່ໂຕນີ້ກະຕ້ອງຖາມນ້ອງເດີມອີກຕື່ມເນາະ ວ່າຊິໃຫ້ເຂົາເຈົ້າມ້າງບໍ່. ແຕ່ວ່າເຂົາເຈົ້າມ້າງນີ້ຍາກເຕີບເດີພີ່ນ້ອງເດີ ຖ້າວ່າໃຫ້ເຂົາເຈົ້າມ້າງນີ້ຍາກເຕີບເລີຍ ບອກວ່າຍາກ. ເພື່ອຊິມ້າງສັງກະສີ ເພື່ອຊິມ້າງແຜ່ນລຽບໄມ້ຕົວເຂົາແອ້ມຫັ້ນ. ຖ້າວ່າຫາມນີ້ຫຼາຍຄົນຫາມ ຕອກໄມ້ໃສ່ຕື່ມນີ້ ຕອກຂັດມັນນີ້ ແລ້ວກະພ້ອມພຽງຮຽງໜ້າກັນ ເທິງຊ່າງ ເທິງທີມງານເຮົາ ແມ່ນວ່າຫາມໄປເບື້ອງພຸ້ນພີ່ນ້ອງເອີຍ. ຫາມໄປໝ່ອງນ້ອງເດີມ ໝ່ອງກົກໝ່ອງມີຢູ່ພຸ້ນແລ້ວ ເພາະວ່າເຂົາເຈົ້າຊິຕັ້ງເຮືອນໄວ້ໝ່ອງນີ້ເນາະ ພໍ່ແມ່ພີ່ນ້ອງເນາະ. ນີ້ ໝ່ອງນີ້ເລີຍນີ້. ມື້ນີ້ກະຄືເກົ່າພີ່ນ້ອງເອີຍ ຮ້ອນຄືເກົ່າ. ນີ້ ໄມ້ເສັ້ນທີ່ຈະໄປກົບໄວ້ ເພາະວ່າວັນສຸກເນາະ ຕາມທີ່ຊ່າງເພິ່ນວ່າວັນສຸກແມ່ນວ່າຈະຕັ້ງຂຶ້ນເດີພີ່ນ້ອງເດີ. ເຮືອນນ້ອງເດີມວັນສຸກພ້ອມຕັ້ງຂຶ້ນ. ຮ້ອນເດ້ ຮ້ອນ ຮ້ອນ ຮ້ອນ. ແຕ່ວ່າບ່າວຕູນບໍ່ໄປໃສ ຈັກລາວໄປໃສ ບໍ່ຮູ້ບ່າວຕູນໄປໃສ ຈັກໄປຢູ່ແຈໃດ ໝ່ອງໃດ. ໂອ້ ປິ່ນໆ ມານີ້. ໂອ້ ກົບແລ້ວໄຄແນ່ບັດນີ້ ກົບແລ້ວ. ຮ້ອນຂະໜາດເລີຍທາງນີ້ນີ້ ເທິງຮ້ອນເທິງ ເພາະວ່າຕອນທ່ຽງໆນີ້ຮ້ອນເດີ ພໍ່ແມ່ພີ່ນ້ອງເດີ ທາງນີ້ເດີ ຕອນທ່ຽງນີ້ຮ້ອນ ຊິແລງໆມານີ້ ໂອ້ຍ ຝົນຕົກ. ນ້ອງໆເພິ່ນມາແຕ່ໂຮງຮຽນ ເຫັນບໍ່? ນີ້ ມາແຕ່ໂຮງຮຽນ ຖືກະຕິບເຂົ້າມານຳ ມາກິນຢູ່ເຮືອນ. ຕອນນີ້ຊ່າງເພິ່ນກົບ ຫາກະໄດ້ສອງເສັ້ນເນາະ ຫຼືວ່າສອງໂຕນີ້ແຫຼະພີ່ນ້ອງເອີຍ ເພິ່ນກົບ ກົບໄມ້ທາງແລ້ວກໍຈຶ່ງກົບໄມ້ເສັ້ນ. ວັນສຸກບໍ່ຊິຕັ້ງຂຶ້ນ ຊ່າງວ່າ? ແມ່ນ. ໂອ້ ມື້ນີ້ວັນຫຍັງລະມື້ນີ້? ມື້ນີ້ວັນພຸດ. ວັນພຸດເນາະ. ວັນສຸກ ແມ່ນ. ວັນສຸກ ຈັກໄດ້ຕັ້ງຈັກບໍ່ ເພາະວ່າເຮົາ ອັນນ່າ ຊິໄດ້ຍອກປະຕູນ້ອຍອອກເນາະ ຄັນວ່າມັນໄວກະບາງທີກະໄດ້ຕັ້ງເນາະ. ບາງທີກະໄດ້ຕັ້ງວັນສຸກ. ແມ່ນ ວັນສຸກວັນເສົາກະໄດ້ຕິ? ແມ່ນ. ບໍ່ ວັນເສົາບໍ່ເອົາ. ບໍ່ເອົາບໍ່? ເອີ. ເອົາເປັນມື້ວັນ ສ່ວນຫຼາຍວັນຈັນ ວັນສຸກເນາະ ວັນພຸດໄດ້. ອໍ ຕັ້ງເຮືອນນີ້ວັນພຸດ ແລ້ວກະວັນສຸກ ແລ້ວກະວັນຈັນ ພີ່ນ້ອງເອີຍ ຕັ້ງເຮືອນ. ຕັ້ງເຮືອນເນາະ ເອົາ ແຕ່ຊ່າງປະມານໄວ້ຢາກໄດ້ວັນສຸກເນາະ. ແມ່ນ. ມື້ອື່ນມື້ຮືນີ້ແຫຼະພີ່ນ້ອງເອີຍ. ເພາະວ່າມື້ແລງນີ້ຖ້າຈະກົບໄມ້ອັນນີ້ແລ້ວ ໄມ້ຮາວ ໄມ້ຂາວຫັ້ນ ໂອເຄແລ້ວ. ມື້ອື່ນມີແຕ່ຕອນເຊົ້າຍໍກະໄດ້. ແມ່ນ. ຮ່ວມໃຈກັນຍໍ ຮ່ວມແຮງກັນມາຍໍ ຍໍແລ້ວກະມີແຕ່ວ່າຕອກ ຕອກ ຕອກເລີຍແລ້ວ. ແມ່ນ. ພໍດີທາງທີມງານເຮົາກະ ມາຊ່ວຍເນາະ ຫ້າຄົນ ຫົກຄົນ ຫົກຄົນ. ອັນວ່າປະມານວ່າ 10 ຄົນນີ້ກະໂອເຄແລ້ວນະ. ເຮືອນເຮົາກໍບໍ່ໄດ້ໃຫຍ່ເນາະ ມັນກໍ ແມ່ນ ເຮົາຍອກຂຶ້ນຫັ້ນນະ. ຄັນວ່າມາຫຼາຍຄົນແຮ່ງດີ. ໂດຍ ຫຼາຍຄົນແຮ່ງດີ. ໃຫ້ບ່າວເຈັບເພິ່ນແຫຼະ ຫາໝູ່ຫາຄູ່ເພິ່ນ ແຖວນີ້ ແລ້ວກະບອກອ້າຍນ້ອງແດ່ ຍໍນຳກັນ. ຄັນວ່າໄດ້ຍໍແລ້ວກະໂອເຄແລ້ວບັດນີ້ ກໍ ແມ່ນ ຖືວ່າມີເປີເຊັນແດ່ແລ້ວ ໄດ້ເຫັນຮູບຮ່າງແລ້ວເນາະ. ແມ່ນ. ຄັນວ່າໄດ້ຍໍແລ້ວ ນີ້ຕັ້ງເສົາຕັ້ງຫຼັກຮຽບຮ້ອຍເດ້ ໄດ້ຍໍແລ້ວ ມີໂອກາດໄດ້ເຫັນບ້ານນ້ອງເດີມແລ້ວພີ່ນ້ອງເອີຍ. ແດດນີ້ກໍຮ້ອນໆ ພີ່ນ້ອງເອີຍ ທາງນີ້. ດຽວບ່າວໂກລອງກົບເບິ່ງ ຈະລອງກົບ. ມາປ່ຽນກັນ ມາປ່ຽນກັນ ໄປກົບ. ທີ່ຈະຖ່າຍມັນຕອນນີ້ ໂອເຄດີ. ໂອ້ຍ ມາ ດຽວບ່າວໂກກົບອີກພີ່ນ້ອງເອີຍ ປ່ຽນກັນ. ບ່າວໂກໂກ້ ມາກົບອີກ ມາກົບໃໝ່ຊອຍນ້ອງເດີມພີ່ນ້ອງເອີຍ ທາງລາວໃຕ້ເຮົາ. ອີງຂຶ້ນອີກ ອີງຂຶ້ນ ໂອເຄ. ຮ້ອຍບໍ່? ຮຽບຮ້ອຍເນາະ ຮຽບຮ້ອຍ. ລອງແນເບິ່ງ ເບິ່ງ. ກົບຊົນມັນນີ້ ຕົວນີ້ ຕົວນີ້ ກົບມັນນີ້ ມັນຫຍັງ? ຮອດ ຫ້ອງນ້ຳເດີ ຕົວນີ້ ໃກ້ ດຽວຈະສາຍໄຟບັດນີ້ ໃຫ້ຊ່າງລາວກົບຕໍ່ພີ່ນ້ອງ. ໂອເຄ ຈະປິ່ນເບື້ອງແລ້ວບໍ່? ຍົກມາ ໂອເຄ. ໂອ້ ຢ້ານອັນນີ້ເດ້ ເອົາຕະປູມາຕອກອີກເບິ່ງຫັ້ນ ຢ້ານມັນຫງອຍລົງນີ້ ເພາະວ່າມັນບໍ່ແໜ້ນຢູ່ນີ້. ບ່າວທັນໄດ້ມາເນາະ ໃຫ້ໄປຊື້ເຫຼັກຕະປູເນາະ. ໃຜ? ຕອກ ອານົງ. ເພິ່ນມາແລ້ວບໍ່? ຫັ້ນແຫຼະ ເພິ່ນວ່າຊິມາຈັກໜ້ອຍນີ້ລະ. ອໍ ເພິ່ນຍັງບໍ່ທັນມາ ເພິ່ນມາຊ່ວຍເພິ່ນແຫຼະ. ເອີ ໄດ້ແລ້ວ ຕະປູຍັງໃຊ້ ເພິ່ນຊື້ມາເລີຍ. ເອົາຕະປູ 10 ຕະປູ 10 ບໍ່? ເອີ ແລ້ວກໍຕະປູ 8 ຕະປູ 10 ຕະປູ 8 ເນາະ. ຕະປູ 10 ເອົາເທົ່າໃດ? ໂລໜຶ່ງບໍ່? ເອົາ 2 ໂລ 2 ໂລ. ຕະປູ 8 ເດ້? ຕະປູ 8 ກໍປະມານ 3 ໂລກ່ອນ ເປັນ 5 ໂລເນາະ. ເບິ່ງລາວຊິຮັບບໍ່? ອັນນ່າ ເບິ່ງຫົວແດ່ເດີ ໂທຫາເພິ່ນ ຫົວຕະປູຫັ້ນ ບໍ່ໃຫ້ມັນມີອັນນັ້ນ. ນີ້ໆ ຈະວ່າກັບລາວເລີຍກໍໄດ້ນີ້. ຈະວ່າກັບບ່າວນ້ອງນີ້. ຮັລໂຫຼ ຢາກໃຫ້ຊື້ຕະປູໃຫ້ແດ່. ເອີ ມອດກ່ອນ ມອດກ່ອນຈັກ. ສະບາຍດີ ຢາກໃຫ້ນ້ອງຫັ້ນຊື້ເຫຼັກຕະປູມາໃຫ້ແດ່ເດີ. ຕະປູຫຍັງ? ເຫຼັກຕະປູ 10 ນີ້ ເຫຼັກຕະປູ 10 ເອົາໂລໜຶ່ງ. ເອີ ເອົາແກັດໜຶ່ງກໍໄດ້ ແລ້ວກໍເລືອກເບິ່ງອັນນັ້ນ ຫົວມັນໄດ໋ ຢ້ານຫົວມັນອັນນ່າ ຫົວມັນປູນະ ປູກາງ ເຮົາຕອກໃຫ້ມັນຄົດ. ເອົາຫົວພຽງເດີ ເຫຼັກຕະປູນີ້. ຕະປູແກັດໜຶ່ງບໍ່? ຕະປູ 10 ຕະປູ 10 ແກັດໜຶ່ງ ຕະປູ 8 ແກັດໜຶ່ງ ແລ້ວກໍ ເອີ ຕະປູ 8 ແກັດໜຶ່ງເນາະ. ຕະປູ 12 ນີ້ເອົາໂລໜຶ່ງກໍພໍ ໂລໜຶ່ງກໍພໍແລ້ວ. ເຫຼັກຕະປູ 12 ເດີ ເອົາໂລໜຶ່ງ. ໂດຍ ໂດຍ. ເຈົ້າ ເຈົ້າ ເຈົ້າ. ເອົາ ຮອດໃສແລ້ວນີ້? ຮອດຕາແຕງແລ້ວບໍ່? ຍັງຢູ່ຕາແຕງບໍ່? ໂດຍ ແມ່ນຢູ່ຕາແຕງ. ເຈົ້າ ເຈົ້າ ເອົາ ພໍດີເລີຍ ລົງມາແລ້ວກໍຊື້ມາເລີຍ. ໂດຍ ໂດຍ. ເຈົ້າ ເຈົ້າ ເຈົ້າ. ໂອເຄ ບາດນີ້ໄດ້ຕະປູແລ້ວ ໄດ້ຕະປູແລ້ວ ຖືວ່າໂອເຄແລ້ວພີ່ນ້ອງ. ຕະປູມາຕອກ ຕະປູມາຕອກ ຕອກພໍໄມ້ນີ້ແຫຼະພີ່ນ້ອງເອີຍ ຕອກ ກໍໄດ້ສອດ ສອດແລ້ວ. ເອົາເດີມໄປໃສ່ ໄປຫາເດີມມາ ຫາເອີ້ນເດີມມານີ້ກະ ນ້ອງເດີມໄປໃສແລ້ວ? ນ້ອງເດີມຫາຍຕົວ ຫຼືວ່າເຂົາໄປອັນນັ້ນລະບໍ່ ຫຼືວ່າຍັງ? ຊຽນໆໄດ໋ ເອົາຊຽນໆໄດ໋. ຄືບໍ່ເອົາພ້າຫັ້ນ? ຮະ? ບໍ່ເຂົ້າ. ເຂົ້າຢູ່. ລະວັງໄດ໋. ເຄື່ອງສຽງ. ສຽງ ວ່າເຈົ້າຈະຢືມຜ້າເຂົາມາພັນນະ ໄວກວ່າ. ມີຫຍັງອີກຫັ້ນ? ຮະ? ສະບາຍດີແດ່. ໂອ້ຍ ສະບາຍດີ. ໂອ້ ຈະໄດ້ຮ້ອນບໍ່? ຮ້ອນ. ໄປຢູ່ຮົ່ມໄປ ຢູ່ຮົ່ມ ເຈີນ້ອງເດີມແລ້ວພີ່ນ້ອງ. ຮ້ອນ ຮ້ອນ ທາງບ້ານເຮົາຮ້ອນຂະໜາດເລີຍນີ້ ທາງນີ້ ມີແຕ່ໝ່ອງດຽວນີ້ແຫຼະ ບໍ່ຮ້ອນນີ້ ໝ່ອງນີ້ນີ້. ເອົ້າ ຄືວ່າຕຽງເຮົາບ່ອນນີ້ ເຂົາໂຈມໄປຕອນໃດ? ຕອນເຊົ້າເດ້ບໍ່? ມື້ວານ ຕອນແລງມື້ວານ. ໂອ້ ເອົ້າ ເຂົາໄປທາງນີ້ບໍ່? ໂດຍ. ເຂົາທ່ຽວໄປບໍ່? ໂດຍ. ໂອ້ ມື້ວານຕຽງເຮົາຢູ່ນີ້ເນາະ. ໂອ້ໂຕ ເປັນຈັ່ງໃດ? ຝັນເຫັນຫຍັງມື້ຄືນນີ້? ຝັນຢູ່ບໍ່? ຝັນ. ຈື່ຢູ່ບໍ່? ບໍ່ຈື່. ຮະ? ບໍ່ຈື່. ຝັນດີຢູ່. ຝັນດີຢູ່. ໂດຍ. ຄິດຮອດຢູ່ບໍ່ ບ່າວຕຽງນະ? ຄິດຮອດແຮງ. ຄິດຮອດແຮງ. ໂດຍ. ຢາກໃຫ້ລາວມາຢູ່ບໍ່ ທາງລາວໃຕ້ນີ້? ພີ່ນ້ອງເອີຍ ນ້ອງເດີມຄິດຮອດບ່າວຕຽງ. ມື້ວານນີ້ກິນເຂົ້າຢູ່ເຮືອນເນາະ ຜູ້ໃດລະລ້າງຖ້ວຍ? ນ້ອງເດີມເອງ. ເຈົ້າເອງບໍ່? ໂດຍ. ຄືບໍ່ປະໃຫ້ບ່າວເຈັບມາລະ? ມື້ວານນີ້ກິນເຂົ້າແລ້ວກະກັບໃຜກັບມັນພີ່ນ້ອງເອີຍ ເພາະວ່າຄ່ຳເນາະ ພວກເຮົາມາມື້ວານນີ້. ໂອ້ໂຕ ຈັ່ງໃດເຮືອນດຽວນີ້ກໍຊິຍ້າຍບໍ່? ຍ້າຍ. ບັດນີ້ເຮືອນນ້ອງນີ້ ນ້ອງຢາກໃຫ້ມ້າງບໍ່ ຫຼືວ່າຢາກໃຫ້ຫາມເອົາ? ຄັນມ້າງບໍ່ເປັນຊິນອນຢູ່ໃສ? ໂດຍ. ບັດນີ້ຕາມຄວາມຄິດຂອງນ້ອງຫັ້ນນະ ຢາກໃຫ້ທີມງານເຮົາມ້າງບໍ່? ຢາກໃຫ້ຊ່າງເຮົາມ້າງບໍ່ເຮືອນນີ້ ຫຼືວ່າບໍ່ມ້າງ ຫຼືວ່າໃຫ້ຫາມເອົາ? ໃຫ້ຫາມເອົາ. ໃຫ້ຫາມເອົາ. ໂດຍ. ອໍ ໃຫ້ຫາມເອົາເດີພີ່ນ້ອງເດີ ເຮືອນນີ້ ເພາະວ່ານ້ອງກໍຄືວ່າແຫຼະເນາະ ຖ້າວ່າມ້າງນີ້ກໍບອກວ່າມື້ໜຶ່ງນີ້ບໍ່ແລ້ວ ມື້ໜຶ່ງນີ້ແລ້ວກໍ ມີບ່ອນນອນແຮງຝົນຕົກ. ແມ່ນໆ ແຮງຊ່ວງນີ້ແຮງພາຍຸເຂົ້າທາງລາວໃຕ້ເດີພີ່ນ້ອງເດີ. ໂທ້ ບັດນີ້ຊິຫາມມາຫາມຢູ່ນີ້ແຫຼະ ນີ້ ເບິ່ງຊີວິດບໍ່ ກົກຕົວນີ້ ກົກອັນນີ້ນີ້ ກົກມະຂຽບຕົວນີ້ ຕັດເອົາ. ຕັດກໍເສຍດາຍເດ້ ເສຍດາຍຕົ້ນມະຂຽບຈະແດກ. ເສຍດາຍ ແຕ່ບໍ່ເປັນຊິເຮັດຈັ່ງໃດ. ຖ້າເບິ່ງ ຖ້າເວົ້າກັນອີກຕື່ມ. ກົກໝາກມີຕົວນີ້ກໍຕັດ. ໂອ້ ອໍ ມັນຮົ່ມນັ້ນແຫຼະ. ຄັນຍ້າຍເຮືອນ. ເສຍດາຍເດ້ ແຕ່ວ່າກໍບໍ່ໄດ້ກິນດອກໝາກພຸ້ນນະ ຕະເປາະຕະແປະ ໝາກໝີ່ ຕະເປາະຕະແປະ ຄືເຫັນແຫຼະພີ່ນ້ອງເອີຍ ໝາກໝີ່ຢູ່ເຮືອນນ້ອງເດີມ ໃຫຍ່ໄວ 3 ປີກວ່າ. ໝີ່ພູອັນນີ້ນີ້ ໝາກໝີ່ກະເທີຍເຂີນ ເຫັນບໍ່ ວຸ້ນໝາກໝີ່ກິນໄດ້ ໝາກໝີ່ແມ່ເຂີນນັ້ນນະ. ນີ້ໝາກໝີ່ກະເທີຍນີ້ ເບິ່ງຕິ ໝາກຕະເປາະຕະແປະພຸ້ນນະ ໂອ້ ມີແຕ່ກິນສົ້ມກິນໝ້ຽງໄດ້ຢູ່ ໝາກໝີ່ອັນນີ້ນີ້ ພຸ້ນໂຕພຸ້ນແມ່ນ ຕົ້ນນັ້ນຂອງໃຜຫັ້ນ ໝາກໝີ່ຂອງເອື້ອຍນີ້ບໍ່? ໂດຍ. ບັດໂຕນີ້ນີ້ຂອງນ້ອງເອງບໍ່? ໂດຍ. ແຕ່ກະ ນ້ອງເຄີຍເຫັນມັນໃຫຍ່ຢູ່ບໍ່ ໝາກມັນນີ້? ແບບວ່າສ່ຳກິນໄດ້ຫັ້ນນະ ສ່ຳຫົວ ສ່ຳນີ້ອີ່ຫຍັງນີ້ ມັນໃຫຍ່ ເຄີຍເຫັນຢູ່ບໍ່? ບໍ່ ບໍ່ເປັນເນາະ. ຄັນຊິເປັນກໍບໍ່ເປັນຊິກິນອາຫານ. ເອີ ມີແຕ່ຕະເປາະຕະແປະແນວນັ້ນນະ ບໍ່ເປັນຊິກິນ ແຕ່ວ່າຕາມໃຈນ້ອງ ປະກະດີ ຕັດກະດີ ແລ້ວແຕ່ໃຈນ້ອງໃດ ຕອນນີ້ເຮົາກໍບໍ່ຮູ້ ເພາະວ່າທີ່ຢູ່ຂອງນ້ອງເດ້ ຖ້າວ່າຕັດກະຍ້າຍເຮືອນນັ້ນແຫຼະ ມັນກະສະບາຍ ຖ້າບໍ່ຕັດກະດີກັນ ມັນຮົ່ມ ເວລາຍາມແດດຈັ່ງຊີ້ຫຍັງມັນຮົ່ມເດ້ ມັນບັງສັງກະສີເຈົ້າ ເພາະວ່າເຂົາເຈົ້າຊິຕັ້ງຢູ່ນີ້ເດ້ ເຮືອນນີ້ ເຂົາຊິຕັ້ງບ່ອນນີ້ເນາະ ເຮືອນນີ້. ຕັດແລ້ວກໍບັດແລ້ວເຮັດເຮືອນ ຢ້ານອີກ ບັດພາຍຸ. ອໍ ຢ້ານນັ້ນຢ້ານນີ້ເນາະ. ໂດຍ. ໂອ້ ແລ້ວແຕ່ໃຈນ້ອງ ຖ້າວ່າຕັດກະແຖວຕົ້ນໝາກມີ້ນີ້ແຫຼະກ່ອນມື້ອື່ນ ຖ້າວ່າຕັດ ເອົາມັນລົ້ມທາງນັ້ນແຫຼະ ລົ້ມໄປເບື້ອງນັ້ນແຫຼະ ເອົາມັນລົ້ມໄປຫັ້ນ ແລ້ວກໍບັດນີ້ຫັ້ນ ແລ້ວຕັດກົກໝາກມີ້ກໍສ່ວນໜຶ່ງສ້າງ ແລ້ວກໍມ້າງ ແລ້ວກໍຈຶ່ງໂຈມໃນເຮືອນມື້ອື່ນໃດ ຖ້າວ່ານ້ອງບອກວ່າອັນນັ້ນຫັ້ນ ໃນວັນສຸກ ມື້ອື່ນວັນພະຫັດເດ້ ວັນສຸກແມ່ນວ່າຕ້ອງໄດ້ຕັ້ງແລ້ວວ່າ ຖ້າກາຍວັນສຸກອີກກໍຕັ້ງບໍ່ໄດ້ເດ້ພີ່ນ້ອງເອີຍ. ໂອ້ໂທ້ ນີ້ ຊ່າງບອກວ່າຕັ້ງວັນສຸກເນາະ ວັນສຸກລາວບອກໃຫ້ຕັ້ງ. ໂທ້ ວັນສຸກວັນງາມ. ວັນສຸກວັນງາມເນາະ. ໂດຍ. ແມ່ນໆໆ ວັນສຸກວັນງາມ. ສ່ວນຫຼາຍທາງລາວນີ້ເຂົາເຈົ້າຈະຕັ້ງເຮືອນວັນພຸດ ແລ້ວກໍວັນສຸກ ແລ້ວກໍວັນຈັນ ສາມມື້ເນາະ ເອີ ສາມວັນ ເຂົາເຈົ້າຕັ້ງ ງ່າຍໆ ກໍຄືວັນຈັນ ແລ້ວກໍວັນພຸດ ແລ້ວກໍວັນສຸກ ເຂົາເຈົ້າຕັ້ງເຮືອນ ແລ້ວກໍເບິ່ງມື້ເບິ່ງຍາມຄືກັນ. ແຕ່ວ່າທາງບ້ານນ້ອງເຮົາກໍບໍ່ຮູ້ເນາະ ທາງຊົນເຜົ່າ ບາງທີເຂົາກໍ ບາງຊົນເຜົ່າຄືຕາມທີ່ເຫັນມານີ້ ບາງຊົນເຜົ່າຫັ້ນ ເຂົາບໍ່ໄດ້ເລືອກມື້ເລືອກວັນເດ້ ເຮັດແລ້ວກໍຍໍແລ້ວແຫຼະ ຍໍຕອນເຊົ້າແລ້ວແຫຼະ ທີ່ເຊົ້າໆ ຍໍແລ້ວແຫຼະ ປະມານ 6 ໂມງ 7 ໂມງ 6 ໂມງ ເຂົາເຈົ້າຍໍແລ້ວເຮືອນ. ໂທ້ ຕັ້ງວັນສຸກ ຢາກໃຫ້ເຮົາກໍດີຂຶ້ນ ເກີດເງີຍ ທາງຜູ້ໃຫຍ່ໃຈບຸນກໍຢາກໃຫ້ເກີດເງີຍຄືກັນ. ໂດຍ. ໃຫ້ເຮັງ ບໍ່ວ່າຊິເຮັດວຽກອີ່ສັງ. ໂດຍ. ໃຫ້ຮັ່ງໃຫ້ມີເນາະ. ໂດຍ. ພໍ່ແມ່ພີ່ນ້ອງເອີຍ ຄລິບນີ້ກໍບ່າວໂກກໍຊິຈົບນຳນ້ອງເດີມນີ້ແຫຼະພີ່ນ້ອງເອີຍ. ດຽວເຮົາໄປເຮັດວຽກຊ່ອຍຊ່າງອີກຕື່ມເນາະ ກົບໄມ້ກົບຕອກ ແລ້ວກໍຕົວໃດເຮັດໄດ້ກໍເຮັດ ຕົວໃດບໍ່ໄດ້ກໍເບິ່ງ ກໍຊ່ອຍເຂົາໄປເລີຍພີ່ນ້ອງເອີຍ. ຄລິບນີ້ກໍບ່າວໂກກໍຊິຈົບໄວ້ພຽງເທົ່ານີ້ເນາະພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ ແລ້ວກໍນ້ອງເດີມນ້ອງເດັ່ນເນາະ ພໍ່ແມ່ພີ່ນ້ອງເອີຍ. ເອົາ ຄລິບນີ້ກໍຈົບໄປພຽງເທົ່ານີ້ພີ່ນ້ອງ. ຂໍລາກ່ອນເດີພີ່ນ້ອງ ບາຍບາຍ ບາຍບາຍ ແລ້ວເຈີກັນ EP ໜ້າພີ່ນ້ອງເອີຍ.